ຕອນນີ້ຂ້ອຍຢູ່ຈຸດທີ່ສູງທີ່ສຸດຂອງສວນວັດທະນະທຳຊຽງຂວັນ. ແນມລົງໄປທາງລຸ່ມກໍຊິເຫັນບັນຍາກາດໂດຍລວມຂອງສວນວັດທະນະທຳຊຽງຂວັນ, ກໍຊິເຫັນທັງຮູບປັ້ນ ທັງນ້ອຍທັງໃຫຍ່, ເຊິ່ງວ່າເປັນສະຖານທີ່ທ່ອງທ່ຽວບູຮານທີ່ຖືກອະນຸລັກຮັກສາໄວ້ຈົນມາເຖິງປັດຈຸບັນ, ໃຫ້ຄົນລາວນຳກັນ, ໃຫ້ຄົນແຂກຕ່າງປະເທດໄດ້ມາຢ້ຽມຢາມ, ໄດ້ມາຊົມ, ໄດ້ມາເບິ່ງ. ເປັນອີກບ່ອນໜຶ່ງທີ່ສະທ້ອນເຖິງວັດທະນະທຳຂອງລາວໄດ້ດີທີ່ສຸດເລີຍ. ເຊິ່ງວ່າຢູ່ຈຸດສູງສຸດຈະມີທາງເຂົ້າແບບນີ້ ໃຫ້ລົງໄປເບິ່ງຮູບປັ້ນທີ່ຢູ່ພາຍໃນ. ດຽວຂ້ອຍຊິພາພວກເຈົ້າເຂົ້າໄປເບິ່ງເດີ້. ທາງລົງນີ້ຈະເປັນແບບນີ້, ຄ່ອນຂ້າງທີ່ຈະຊັນສົມຄວນເລີຍ. ຕອນນີ້ຂ້ອຍລົງມາຢູ່ທາງໃນລະ. ຢູ່ບໍລິເວນທາງໃນນີ້ຈະເປັນຮູບປັ້ນແບບນີ້ ລຽນອ້ອມຕາມຝາຕາມກຳແພງນີ້ເລີຍ. ບໍລິເວນນີ້ຈະບໍ່ມີປະດັບແນວອື່ນເລີຍ, ຈະເປັນຮູບປັ້ນເກົ່າແກ່ມາຕັ້ງແຕ່ບູຮານເລີຍ. ດຽວຂ້ອຍພາລົງໄປອີກຊັ້ນໜຶ່ງ. ທາງລົງນີ້ຄ່ອນຂ້າງຊັນສົມຄວນເລີຍ. ໂຕນີ້ຈະເປັນຊັ້ນຢູ່ເຄິ່ງກາງ, ຈະມີຮູບປັ້ນແບບນີ້ລຽນອ້ອມເລີຍ, ເຊິ່ງວ່າເປັນຮູບປັ້ນຂອງຫຍັງແມ່ນ ຂ້ອຍກໍບໍ່ແນ່ໃຈ. ຕາມທີ່ຂ້ອຍສັງເກດເບິ່ງກໍຊິມີທັງເທວະດາ, ທັງມະນຸດ, ແລ້ວກະເປັນສັດສາວາສິ່ງ, ເຊິ່ງສະທ້ອນເຖິງການມີຊີວິດຂອງຄົນບູຮານ, ວິຖີຊີວິດຂອງຄົນບູຮານໃນຍຸກກ່ອນ. ດຽວຂ້ອຍພາພວກເຈົ້າລົງໄປຊັ້ນລຸ່ມສຸດເລີຍ. ທາງລົງນີ້ຄ່ອນຂ້າງຊັນສົມຄວນ ແລ້ວກະແຄບ. ຖ້າວ່າໃຜລົງໃຜມາກໍມີແຕ່ໃຫ້ລະມັດລະວັງທີ່ສຸດ. ໂຕນີ້ຈະເປັນຊັ້ນລຸ່ມສຸດລະ. ຊັ້ນລຸ່ມສຸດນີ້ ຕາມທີ່ຂ້ອຍມາເບິ່ງມາສຳຜັດກັບຮູບປັ້ນຕົວຈິງແລ້ວ ແມ່ນຈະມີທັງຕົ້ນງິ້ວ ແລ້ວກະມີທັງບົດລົງໂທດໃນຮູບແບບຕ່າງໆ ເຊິ່ງສະທ້ອນເຖິງການເຮັດບາບເຮັດຊົ່ວ ແລ້ວຈະຕົກລົງນະລົກ. ເຊິ່ງຂ້ອຍຄິດວ່າດ້ວຍເຫດຜົນນີ້ ເພິ່ນກໍເລີຍເອົາໂຊນໂຕນີ້ມາໄວ້ຊັ້ນລຸ່ມສຸດ ເພື່ອສື່ເຖິງການເຮັດສິ່ງທີ່ຕ່ຳຊ້າ ຊົ່ວຊ້າ ປະມານນີ້. ຕາມທີ່ຂ້ອຍເບິ່ງຈາກຮູບປັ້ນນີ້ ຄືຮູບໂຕນີ້ກໍຊິມີເອົາຫອກແທງ. ຮູບປັ້ນໂຕນີ້ນີ້ໜ້າຈະບໍ່ໄດ້ຖືກບູລະນະໃໝ່, ຫຼາຍອັນກໍເປ່ເພໄປຕາມການເວລາແລ້ວ. ແລ້ວກໍມີເທວະດາທີ່ນັ່ງອ້ອມເສົາ. ຂ້ອຍຄິດວ່າໜ້າຈະບໍ່ແມ່ນເທວະດາ, ໜ້າຈະເປັນຜູ້ຄຸມນະລົກ, ຂ້ອຍບໍ່ແນ່ໃຈວ່າເອີ້ນວ່າຫຍັງ. ແລ້ວກໍຊິມີຮູບປັ້ນທີ່ເປັນຫົວກະໂຫຼກ ທີ່ສະທ້ອນເຖິງການສູນເສຍ. ຖືວ່າເປັນບ່ອນທີ່ມີເລື່ອງລາວເລົ່າໃນໂຕ. ຖ້າວ່າຊິອອກຈາກບ່ອນນີ້ ຕ້ອງໄດ້ຍ່າງຂຶ້ນໄປອອກຊັ້ນທີສອງ. ທາງລົງນີ້ຄ່ອນຂ້າງທີ່ຈະຊອກຍາກ, ຕ້ອງໄດ້ຍ່າງອ້ອມເລີຍ. ແລ້ວກະທາງລົງກະນ້ອຍກະຊັນ. ເພິ່ນກະຊິມີປ້າຍແບບນີ້ຂຽນບອກລະວັງຫົວຕຳ, ເພາະວ່າພື້ນມັນບໍ່ໄດ້ສູງເດ້. ລະຫວ່າງຊັ້ນນີ້ນະ ມັນບໍ່ໄດ້ສູງ, ປະມານ 2 ແມັດນີ້ແຫຼະ, ປະມານແມັດປາຍ 2 ແມັດ. ຄືຂ້ອຍຍ່າງມາ ຫົວຈຳກັບຄານເພດານເລີຍ. ໂຕນີ້ແມ່ນບໍລິເວນຊັ້ນຕ່ຳສຸດລະ, ໂຕນີ້ຈະໄດ້ຍ່າງອ້ອມແບບນີ້. ເວລາອອກມາກໍຊິເປັນປາກແບບນີ້, ນີ້ເປັນປາກແບບນີ້ເລີຍເວລາອອກມາ.